ອ້າຍເທວໃສ່ໝວກ ໃສ່ໝວກອ້າຍເທວ. ໄມ້ມັດນີ້ກໍໄດ້ເອົາເມືອເຮັດຢູ່ ຕອກຢູ່ພຸ້ນເລີຍພີ່ນ້ອງ ເມືອແນບໃຫ້ມັນແໜ້ນ. ວ່າຊິມາແລງວານນີ້ກໍຝົນຕົກນີ້. ຄົນເລີ່ມມາຢູ່ແລ້ວກະ ຢູ່ໃນກະຊອດໃສ່ກັນເບິດ. ເອົ້າ ບໍ່ໄດ້ເຫັນເດ້ ບໍ່ໄດ້ເຫັນແມ່ເດ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຕອນເຊົ້າມື້ນີ້ ສາວເລັບນ້ອຍກໍອອກມາທາງຄຸ້ມເຕົາຖ່ານພີ່ນ້ອງ ພາກັນມາມ້າງຕູບສາວນ້ອຍພີ່ນ້ອງເອີຍ ເພາະວ່າສາວນ້ອຍນະເພິ່ນເມືອບ້ານເພິ່ນ ເມືອເຮັດໄຮ່ເຮັດນາຢູ່ບ້ານນຳແມ່ເພິ່ນ ເພິ່ນຍາກລູກເພິ່ນຫັ້ນແຫຼະພີ່ນ້ອງ ເພິ່ນກໍເລີຍເມືອ ເພິ່ນບໍ່ໄດ້ຢູ່ພີ້ແລ້ວພີ່ນ້ອງເອີຍ. ພໍດີແມ່ຕູ້ບຸນທະວີເພິ່ນກໍວ່າ ໃຫ້ສາວເລັບນ້ອຍຕູບນະພີ່ນ້ອງ ເພິ່ນເຫັນສາວເລັບນ້ອຍເຮັດຄອກໄກ່ ເຮັດເອົາເອງ ແລ້ວກໍໄພຫຍ້າມຸງຫັ້ນນະ ເພິ່ນກໍເລີຍຢາກສານຕໍ່ໃຫ້ມັນໃຫຍ່ກວ່າເກົ່າ ໃຫ້ມັນໄດ້ກວ້າງກວ່າເກົ່າ ເພິ່ນກໍເລີຍມອບຕູບໃຫ້ພີ່ນ້ອງເອີຍ. ມ້າງເອົາມາເຮັດຄອກໄກ່ຕໍ່ກັນເພິ່ນວ່າ ເພາະວ່າແຖວນີ້ເພິ່ນກໍມີຕູບພໍຢູ່ພໍເຊົາເບິດຄູ່ຄົນແລ້ວ ເພິ່ນກໍເລີຍວ່າເອົາໃຫ້ສາວເລັບນ້ອຍຕູບນີ້ ເພິ່ນໃຫ້ເອງເພິ່ນພີ່ນ້ອງເອີຍ. ກໍຂອບບຸນຂອບຄຸນແມ່ຫຼາຍໆເດີ ທີ່ຍັງຄິດເຫັນລູກ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງ ເຮັງໆ ລວຍໆ ເດີແມ່ເດີ. ພາກັນຕື່ນແຕ່ເຊົ້າພຸ້ນແຫຼະພີ່ນ້ອງ ສາວເລັບນ້ອຍກໍໜຶ້ງເຂົ້າໃສ່ຕິບມາ ຢ້ານມ້າງມັນສວາຍ ແຕ່ພໍມາມ້າງກໍບໍ່ເຫິງປານໃດພີ່ນ້ອງ ມ້າງແລ້ວເລີຍ. ແຕ່ຊິເຫັນຢູ່ຄລິບບ່າວພາມີພຸ້ນແຫຼະຕອນມ້າງ ເພາະວ່າສາວເລັບນ້ອຍກໍບໍ່ໄດ້ຖ່າຍຄລິບເນາະ ກໍເລີຍມາຖ່າຍຕອນຊິເອົາເມືອພີ່ນ້ອງ. ພໍອ້າຍເທວກໍໄປເອົາລົດໄຖ ກຳລັງໄປເອົາລົດໄຖມາ ພໍອ້າຍເທວເພິ່ນຢຸດງານຄາບເຊົ້າພີ່ນ້ອງ ກໍເລີຍວ່າເພິ່ນຂັບໃຫ້ ຄັນຄາບແລງກໍເພິ່ນໄປເຮັດງານ. ນ້ອງຊາຍເພິ່ນກໍບໍ່ສະບາຍມື້ນີ້ ຊ່ວງນີ້ຄົນເປັນໄຂ້ຫຼາຍ ກໍເລີຍບໍ່ໄດ້ໃຫ້ເພິ່ນຂັບລົດໄຖພີ່ນ້ອງ ກໍເລີຍພໍອ້າຍເທວວ່າງຢູ່ ມື້ນີ້ກໍພໍອ້າຍເທວຂັບຫັ້ນນະພີ່ນ້ອງ. ຈັ່ງໃດກໍໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ບັດນີ້ ພໍອ້າຍເທວກຳລັງມາ ພໍດີກໍກັບເຂົ້າເມືອນຳກັນ ເມືອເອົາລົດໄຖ ເມືອສົ່ງເພິ່ນຂີ່ລົດຈັກ ເມືອສົ່ງເພິ່ນເຮືອນບ່າວພາມີພຸ້ນແຫຼະ ເຮືອນນ້ອງລາຕີ. ແລ້ວກະນ້ອງຊາຍເກັ່ງກໍມານຳກັນຄືກັນພີ່ນ້ອງ ຕອນອອກມານີ້ ນ້ອງລາຕີກໍໄປສົ່ງແມ່ເຖົ້າໄປຂົວຫຍ້າ ມ້າງແລ້ວແຫຼະ. ອ້າຍເທວໃສ່ໝວກ ໃສ່ໝວກອ້າຍເທວ ໃສ່ໝວກລູກເພິ່ນ. ມີແຕ່ຊິມາເກັບຂຶ້ນ ມັດໄວ້ແຫຼະສັງກະສີ ສາວເລັບນ້ອຍຖືພາງຖືຫຍັງມາໄວ້ມັດ. ເສົາມັນກໍເອົາຄືກັນພີ່ນ້ອງເອີຍ ມັນແປນແຖວນີ້ ເອົາເມືອອັນ ເຮັດຮົ້ວໜານຜັກຢູ່ເຮືອນ ມາແຊມໃສ່ກັນໃຫ້ມັນຖີ່. ຈອດຫັ້ນແລ້ວ ຍໍໄປໃສ່ເອົາ. ນີ້ ພໍອ້າຍເທວມາເລີຍ ນ້ອງບ່າວເກັ່ງກໍມານຳກັນພີ່ນ້ອງ ເພິ່ນບໍ່ສະບາຍ. ສະບາຍດີເດີພີ່ນ້ອງ. ໄຄແນ່ລະບໍ່ ບໍ່ສະບາຍ? ໄຄແນ່ແລ້ວ ຫາກສຽງຍັງແຫບຢູ່ ໄປສັກຢາວານ ວານນີ້ໄປສັກຢາພີ່ນ້ອງເອີຍ. ບັດມັນຢາກເປັນພີ່ນ້ອງ ຊ່ວງນີ້ຄົນໄຂ້ຫຼາຍ ໄຂ້ຂຶ້ນໃນມື້ໜຶ່ງສອງມື້ແຫຼະ ກິນໝາກມ່ວງແນ່ ແລ້ວກະໄປຖາງປ່າ ແລ້ວຕາກແດດ ແລ້ວຖາງທາອອກມາ ຕື່ນມາພັດແຫບຄໍໄຂ້ ຊັບ ເຫັນເພິ່ນຖາງປ່າ ມື້ນຳທາງມັນຫົກ ທາງຕົວລັດອອກທາງຫຼັງຫັ້ນເນາະ. ທີ່ໄຂ້ໆແນ່ໆ ກໍຄືຊິແມ່ນໄປກິນໝາກມ່ວງ ໄຂ້ຊັບ ກິນໝາກມ່ວງຫຼາຍ ແມ່ນ ມ່ວງໂພນຮຳ ມ່ວງໂພນຮຳ ມ່ວງກຳລັງສຸກດຽວນີ້. ປາໂທ້ ຫົວໜ້າຄຸ້ມເຕົາຖ່ານ ກິນໝີ່ ກິນໝີ່ດິບ. ໄປໃສ? ເອີ ຫາພື້ນບໍ? ຂໍໃຫ້ທຽວຂົນຂຶ້ນ ໂຕໃດຊິເອົາຂຶ້ນ ສັງກະສີເອົາໄວ້ທາງເທິງ. ຫາມໄດ້ບໍ່? ຊິຈັບກ້ອງໃຫ້ ຊັ້ນຊິເອື້ອຍຊິຫາມ. ຫາມໄດ້ຢູ່ ມັນທັນໃນສາຍ ບ່າວພາມີເພິ່ນຍັງຢູ່ ໃຫ້ເພິ່ນຢູ່ ຍັງເພິ່ນຢູ່ເຮືອນຢູ່ພີ່ນ້ອງເອີຍ ກໍເລີຍມາຫາມຂຶ້ນກ່ອນ ເພິ່ນມາມ້າງຊ່ອຍລະ. ປະຕູບ້ານພີ່ນ້ອງ ເມືອເຮັດຄອກໄກ່ ປະຕູທາງເຂົ້າ. ເອື້ອຍນ້ອຍກໍເພິ່ນເມືອແລ້ວພີ່ນ້ອງ ເພິ່ນກໍຊິຫຍຸ້ງຍາກຄອບຄົວເພິ່ນທາງບ້ານຫັ້ນແຫຼະ ລູກນ້ອຍແດ່ ເພິ່ນກໍໄດ້ເມືອເຮັດໄຮ່ເຮັດນາຢູ່ບ້ານ ກໍໄດ້ຢູ່ໄດ້ກິນໄປ ລາວກໍລະວັງເດີ. ແນວຂ້ອຍວ່າຈັກວ່າເອົາໄວ້ທາງເທິງບໍ່ດີກວ່າບໍ່ ເອົາໄວ້ທາງລຸ່ມບໍ່ດີກວ່າບໍ່ ເອົາໄມ້ມັດຫັ້ນໄດ້ຂຶ້ນຫະ ວ່າມັດລວບກັນເລີຍ ມັດລວບເລີຍ. ເອົາເຫງ້ຽຂຶ້ນທາງຂ້າງບໍ່ໄດ້ບໍ່ພໍ່ເທວ? ແລ້ວກໍເອົາໄມ້ຂຶ້ນໄປຕັນບັດນີ້ຂ້າງ. ບ່າວເກັ່ງເພິ່ນຫາມຊ່ວຍ ເພິ່ນວ່າຫາມໄດ້ຢູ່ເພິ່ນວ່າ. ໄມ້ມັດນີ້ກໍໄດ້ເອົາເມືອເຮັດຢູ່ຕອກຢູ່ພຸ້ນຫັ້ນແຫຼະພີ່ນ້ອງ ເມືອແນບໃຫ້ມັນແໜ້ນ. ໄມ້ສັງໄພນີ້ກໍຍັງ ມັນບໍ່ໄດ້ຖືກຝົນ ມັນຍັງແກ່ນຢູ່ພີ່ນ້ອງ ກໍເອົາເມືອເຮັດໂຄງມັນກໍໄດ້. ເອົາໄມ້ຢູ່ປ່າກະມັນດອກ ມັນມອກກິນສ່ວນຫຼາຍ. ຕັດໄມ້ມາຫາກບໍ່ທັນໄດ້ຕອກໃສ່ເບິ່ງສັງກະສີເບິ່ງອັນນີ້ກ່ອນວ່າ ພໍດີແລ້ວເອົາເມືອແລ້ວກໍເລືອກໄມ້ສັງໄພໃສ່ເລີຍ. ໂຕໃດມັນສັ້ນກໍເອົາໄມ້ອັນນັ້ນໃສ່ ໄມ້ກົມໃສ່ນຳ. ເອົາເມືອແລ້ວກໍບໍ່ທັນເຮັດດອກພີ່ນ້ອງ ພໍ່ອ້າຍເທວເພິ່ນມື້ຕໍ່ໄປພຸ້ນແຫຼະ ແຕ່ວ່າມື້ນີ້ມາມ້າງເມືອໄວ້ ມື້ຕໍ່ໄປກໍຈັ່ງເຮັດ ເພາະວ່າພໍ່ອ້າຍເທວເພິ່ນໄປເຮັດງານເພິ່ນຕອນແລງ ຊິອາໄສເຮັດຄາບເຊົ້າເອົາແຕ່ລະມື້. ໄກ່ກຳລັງເລີ່ມເບາະ ຊ່ວງນີ້ກໍພີ່ນ້ອງເບາະແລ້ວແມ່ໜຶ່ງ ວານຊືນນີ້ກະ ຢ່າພາຂຶ້ນ ບັກຫຼ້າລົງມາກ່ອນລູກ ບັດແລ້ວຈັ່ງຂຶ້ນດອກລູກ. ຢາກຂຶ້ນລົດໄຖຕັ້ງແຕ່ອອກແຕ່ເຮືອນພຸ້ນໃດ ຫາກບໍ່ໄດ້ໃຫ້ເພິ່ນຂີ່. ຄັນໄດ້ມ້າງເມືອໄວ້ແລ້ວ ຍັງວ່າເຮົາຄ່ອຍເຮັດໄປພີ່ນ້ອງເອີຍ ອາໄສຍາມວ່າງຍາມແລງ ໂຕສາວແຫຼມນ້ອຍເຮັດໄດ້ກໍເຮັດ ຄືວ່ານ້ອງໆແວ່ເຂົ້າເມືອກໍໃຫ້ເພິ່ນຈັບຊ່ອຍກໍເຮັດໄປນະ. ຄັນເຮົາບໍ່ມາມ້າງກໍນັ້ນໄດ້ເຮັດນະພີ່ນ້ອງ. ມື້ນີ້ໂອກາດວ່າງນີ້ ມາແຕ່ເຊົ້າ. ວານນີ້ເພິ່ນພໍ່ອ້າຍເທວຂຶ້ນກະກາງຄືນມາແລ້ວ ເພິ່ນກະເມື່ອຍ ເພິ່ນນອນ ວ່າໄປເຮັດວຽກສອດແຈ້ງມານະພີ່ນ້ອງ. ຄັນໄດ້ນອນແລ້ວກະລຸກບໍ່ຂຶ້ນແຫຼະ. ວ່າຊິມາແລງວານນີ້ກະຝົນຕົກນີ້ເດ້ ສັງກະສີເຂົ້າບັດນີ້. ຍັງລູກ ຍັງອອກກ່ອນ ມາພີ້ລູກ. ມາຢູ່ໃນແມ່ພີ້ມາ ພີກນຳແມ່ພໍ່ຊິເອົາສັງກະສີຂຶ້ນຫະ. ສັງກະສີນີ້ ສັງກະສີຍາວ ໂຕຍາວ ທັງຕູບໃຫຍ່ ເຈັດແຜ່ນພີ່ນ້ອງເອີຍ. ພໍດີໂຕສັ້ນນີ້ກະຊິເຈັດແຜ່ນຄືກັນຫັ້ນແຫຼະ. ບັດແລ້ວກະເມືອຕໍ່ໃສ່ກັນ ໃຫ້ມັນພໍດີກັບຄອກໄກ່ທີ່ເຮັດໄວ້ນະ ຝັງຫຼັກຮົ້ວ ຫຼັກໄວ້ ເຮັດໂຄງໄວ້ນະ ປະມານ 6 ແມັດນີ້ແຫຼະ ຄວາມຍາວຂອງຕູບກະຊິພໍດີຢູ່ຈັກສັງກະສີກະໄດ້. ໂຕມັນສັ້ນນີ້ກະຊ້ອນໃສ່ກັນສອງອັນຕໍ່ກັນ. ເອົາເມືອເບິດພີ່ນ້ອງ ມັນປະໄວ້ກະມັນຊິຫົກ. ເມືອໃຊ້ປະໂຫຍດເຮັດຫຼັກຮົ້ວຫຼັກຮາວ ສວນຜັກ ແນວອ້ອມສວນຜັກກະໄດ້. ເສົາມັນ ໄມ້ມັນນີ້ເອົາເບິດ. ເອົາຈົນວ່າ ຈົນຂຶ້ນລົດໄຖເຕັມພຸ້ນແຫຼະ. ມາລູກມາ ມາຈິແມ່ ຈັກໜ່ອຍພໍ່ຂົນຂຶ້ນແລ້ວກໍຂຶ້ນ. ກຳລັງພາກັນຂົນຂຶ້ນ. ມ້າງນະຄາວດຽວ ເວົ້າເກັ່ງເລີຍ. ຄັນວ່າເຮັດນະເຫິງ. ຂຶ້ນໂລດ. ມັນມາມ້າງນະຄາວດຽວ 30 ນາທີ. ນີ້ກະຜ້າກະຈາກຂອງແມ່ເຖົ້າ ລາວຊິມາໄວ້ແອ້ມຕູບລາວບໍ່ຈັກ. ຍັງບອກວ່າລະ ພໍ່ຂົນໄມ້ຂຶ້ນກ່ອນ. ແລ້ວແຕ່ເຊົ້າຢູ່ພີ່ນ້ອງ ເພາະວ່າພາກັນມາແຕ່ເຊົ້າ. ຕອນນີ້ກະປະມານ 8 ໂມງ 8 ໂມງປາຍໜ້ອຍໜຶ່ງ. ຍັງແຕ່ສ່ວນນີ້ແຫຼະ ສ່ວນນີ້ໃຫ້ເຂົາເວົ້າເກັ່ງ ເຂົາມີເມືອໄວ້ໃຊ້. ເກີບນ້ອງກໍບໍ່ເອົາ ນ້ອງເມືອແລ້ວ ຖິ້ມຮອດເກີບຫັ້ນເດ້ ເກີບນ້ອຍນ້ອງຫະ. ສ່ວນນີ້ເດ້ຊະ ເອົາຂຶ້ນໂລດ ໂລດ ມື້ໃຫ້ພາມີສວນອັນປູກຜັກ. ໂອ້ຍ ສວນບໍ່ນີ້ ສວນລະ ສວນກັບອັນນີ້ ກັບຄາດນີ້ ເອົາເມືອໄວ້ໃຊ້ ໃຫ້ພາມີເອົາເມືອໄວ້ອັນສວນປູກຜັກ ເພິ່ນລືມເອົາເມືອບໍ່ຈັກ. ເສົາມັນເດ້ ມາເຮັດຮົ້ວ ແກ່ນໄດ້ໄມ້ອັນນີ້ ຄືໄມ້ກົກໝາກແງວເນາະ ມັນເຮົາໄປຕັດຫັ້ນ ແລ້ວມັນ ໄມ້ມອດບໍ່ກິນ. ພໍແລ້ວ ໃຫ້ພໍ່ທ່ຽວຍໍ ຄັນເມື່ອຍກໍບໍ່ຍໍ. ໄມ້ກົກໝາກແງວ ນີ້ກໍກົກໝາກແງວຄືກັນເດ້ ມັນປວກແລ້ວມັນແຫ້ນກິນຢູ່ດອກ ມັນເປື່ອຍ. ເອົາມືອັນໃດໃສ່ໄດ້ເບິດ. ຜັກຂີ້ເຫຼັກບໍ່ໄດ້ຂຶ້ນ. ແປ້ນແທນບໍ່ ເອົາແຕ່ຫຼັກໄມ້. ຫື? ມີໃສ ມີປວກເສີຍ. ມີປວກເສີຍ. ພໍດີເຕັມລົດໄຖໜຶ່ງ. ມີປວກເສີຍ ມີປວກເສີຍ. ເປັນຊິທອດເຫັດແປ້ນ. ມີປວກເສີຍ. ອ້າວ ແບກຂຶ້ນລົດແລ້ວ. ມີປວກເສີຍ. ປວກຢູ່ໃນທ່ອນອັນນີ້ໄວ້ຈັ່ງນີ້ ໄວ້ຈູດ ໃຫ້ແມ່ເຖົ້າດັງໄຟ. ອັນນັ້ນຕົວນີ້ ແມ່ນ. ເຕັມລົດ ໄດ້ເຕັມລົດເລີຍ. ມີຜູ້ຂັບລົດແລ້ວບາດນີ້ ເດ ຜູ້ຂັບລົດ ຂຶ້ນສຳຫຼວດແລ້ວ. ສ່ວນກັບອັນນີ້ ອັນນີ້ໄປກວາດເຮັດງານພັກນີ້ຄ່ະ. ແມ່ນ ອັນນີ້ຊິມັນກໍແລ້ວແຫຼະ ເພາະກ່ອນຈະໄດ້. ໂອ້ຍ ທ່ຽວກຳລັງຂັບລົດເມືອ. ນີ້ສາວແຫຼມນ້ອຍກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆ ເບິດທຸກທ່ານທີ່ໃຫ້ກຳລັງໃຈເດີພີ່ນ້ອງເດີ. ຈົບຄລິບໃນຫົນທາງກ່ອນມື້ນີ້ພີ່ນ້ອງ ຂັບລົດກ່ອນບັດນີ້.